ຕູເຊນີ້ໂຕນ້ອຍແຕ່ມັນອ້ວນເດ້ ຊີ້ນມັນຫຼາຍ ເພາະວ່າອາຫານມັນສົມບູນທຸກຄົນເອີຍເນາະ. ດີໃຈບໍ່? ດີໃຈບໍ່ແລ້ວກູ? ແຕ່ປ້າຕາສອງຄົນ ມຶງເຮັດກ້ອຍຢູ່ຖຽງ ແນວໃດ? ລາມບໍ່ພັນທອງອັນນີ້? ລາມເບິ່ງ ບໍ່ເຄີຍເຮັດເມນູນີ້ຈັກເທື່ອ. ເອົາ ລອງເບິ່ງ ມັນຊິອອກລົດໃດເນາະ ບໍ່ລອງບໍ່ຮູ້ໃດ. ຂ້ອຍຄິດວ່າເຈົ້າຊິບໍ່ສັງເກດ ນັ້ນນະ ໝົກໝ່ຳບໍ່? ຈັກຫຼັບຍາມໃດ. ແຊບບໍ່ຫຼືບໍ່ແຊບ? ປາ ປຶບ ໝາກສິບ ປາແນ່ບ່ວງ. ແຊບ. ກາບທັກທາຍສະບາຍດີ ສະບາຍດີຕອນເຊົ້າທຸກຄົນເອີຍເນາະ. ກໍຄືຕອນນີ້ເຮົາກໍຢູ່ເຊຄືເກົ່າເນາະ ເຮົາກໍກຳລັງມາຕັ້ງແຕ່ອອກໄຕ້ຕາກັບພານມອງມື້ຄືນນີ້ກໍພໍ້ຢູ່ສາມສີ່ເທື່ອນີ້ແຫຼະພໍ້ເນາະ. ແຕ່ເຮົາມາຮອດນີ້ນາຍພານຮຽງເພິ່ນໝານບັກຖອກນ້ອຍໂຕໜຶ່ງນະ ບັກຖອກເພິ່ນໝານມື້ຄືນນີ້. ໂອ້ ແຕ່ວ່າໝູຢູ່ເຊນີ້ໂຕນ້ອຍແຕ່ມັນອ້ວນເດ້ ຊີ້ນມັນຫຼາຍ ເພາະວ່າອາຫານມັນສົມບູນທຸກຄົນເອີຍເນາະ. ບ່າວຫຼ້າຊ້ຳຖືກໃສ? ທ້ອງນີ້ບໍ່? ໂອ້ ບ່າວຫຼ້າຍິງຖືກທ້ອງ ຂີ້ແຮ່ແດງນີ້ບໍ່? ໂອ້ ຂີ້ແຮ່ແດງເພິ່ນຍິງ. ໂອ້ ຈັກເປົ້າເດີ ພານໃໝ່ເຮົາເຮັດແລ້ວນີ້. ດີໃຈບໍ່? ດີໃຈບໍ່ແລ້ວກູ? ແຕ່ປ້າຕາສອງຄົນ ແລະ ດີໃຈບໍ່? ຮະ? ດີໃຈຢູ່ບໍ່? ເອີ ໄດ້. ເອີ ໄດ້. ປາເຮົາແຫ້ງເບິດແລ້ວ. ໝູເຮົາກະຊິຄົວເອົາເມືອເລີຍ ແຕ່ວ່ານາຍພານ ໝູເຮົາກະຊິເກັບເອົາເມືອເລີຍ. ແຕ່ວ່າມື້ນີ້ເຮົາກໍຍັງບໍ່ທັນຮູ້ຕົ້ນປາຍສາເຫດ ຈັກຊິໄປຮອດໃສມື້ນີ້ ຈັກຊິຮອດຖຽງນານ້ອຍ ຈັກຊິຮອດບ້ານໂພນສູງຂອງເຮົາ. ເວົ້າເລື່ອງປານີ້ ປີ້ງແລ້ວກໍຕຳໝາກຖົ່ວ ປາແຫ້ງນີ້ເບິດເທົ່ານັ້ນ. ເອົາລະ ມາ ມາ ມານັ່ງ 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 ເອົາຈອກມາ ເອົາມາໃຫ້ພີ່ລະໃສ່ ໃສ່ ກິນໃສ່ຖ້ວຍເອົານະ ນາຍພານ. ນີ້ຈອກແມ່ນ ສຳລັບຊຸດນີ້ ກະກ່ອນເວົ້າລະ ທີມງານເຮົາກະຊິໄດ້ກິນກາເຟກ່ອນພີ່ນ້ອງເອີຍ. ເອົາ ຂໍຈວດໆຈັກບາດນຳແດ່ກ່ອນນະ. ເອົາ ໃຫ້ເວລານະ ເປັນຄົນວ່າ ພໍ ໃຊ້ກາເຟ. ໂອ້ ເພິ່ນຂັນແງນເດ້ເນາະ ເພິ່ນຈະກິນກາເຟ. ເອີຍ ປົກກະຕິນີ້ເພິ່ນບໍ່ກິນໄດ້. ຖ້າເປັນຜູ້ຍິງນີ້ພໍ່ບໍ່ຢາກ ຖວາຍບັງຄົມພະເຈົ້າຂ້າ. ໄດ້ເລີຍ ດຽວຮອບໜ້າ. ເອົາຫຍັງມາທາຂ້ອຍ ເບິ່ງໃນຫູເພິ່ນກໍມີ. ເຮີ້ຍ ເອົາຫຍັງ ໃນຄໍເຈົ້າກໍມີ. ເພິ່ນຫ້າມໝູຂ້າງດຽວກັນເລີຍ. ບໍ່ແມ່ນຫູໃໝ່ລະບໍ່ຈັກ ນອນຂ້າງກອງໄຟບໍ່ຈັກ. ເພິ່ນນັ້ນບໍ່ຮູ້ເມືອຫຍັງຄືນນີ້ ພາດອກ. ເອີ ໄປນອນຢູ່ອັນນັ້ນ ບົນທາງຄົນທ່ຽວຊ້ຳ. ໂອ້ຍ ຊິວ່າອັນນັ້ນຫຍັງ ຂ້ອຍຫັ້ນບໍ່ໄດ້ນອນ. ຂ້ອຍຢ້ານຄືຫຍັງເລີຍຂ້ອຍ. ເຫັນບໍ່ ຂ້ອຍນັ່ງ ຄາວໜຶ່ງຂ້ອຍປຸກເຈົ້າ ຄາວໜຶ່ງປຸກເຈົ້າ ນອນກໍຝັນບໍ່ດີ ຕື່ນຂຶ້ນມາເຈັບ ນອນແຂນ ຢ່າຟັງຂ້ອຍຕິ ລາງເທື່ອກໍແຂນຫຼອຍ. ວ່າທີ່ນອນມີບໍ່ເອົາໄປ ຂ້ອຍຫ້ວຍນອນ ມັນອຸ່ນເວີຍ ຫຼັບປານຕາຍ. ໂທດ ຂ້ອຍວ່າຊິຖ່າຍເອົາເພິ່ນກູ. ມັນຢ້ານຕົວນັ້ນເດ້ ມັນຢ້ານຕົວນັ້ນເນາະ ມັນຢ້ານອ້າຍມັນ. ອ້າວ ບັດນີ້ກະທີມງານເຮົາກະມາແລ້ວ ບ່າວສັນຍາເອົາມອງມາສົ່ງ ແຕ່ວ່າມອງເຮົາກະກູ້ບໍ່ທັນເບິດດອກ. ເປັນຈັ່ງໃດ? ມັນຢູ່ ມັນຢູ່. ມັນບໍ່? ມັນຢູ່. ໂອ້ ພານມອງເກັບປາບໍ່? ໂອ້ ປາປາກມີແຕ່ໂຕໃຫຍ່ໆເນາະ. ປາເກັບມອງ ນີ້ແຫຼະ ເຂົາວ່າໃສ່ໃຈໄດ້ແຄ່ມອງ. ເອົາຂຶ້ນ ເອົາຂຶ້ນ ເອົາຂຶ້ນ. ໃສ່ມອງໄດ້ທັງປາ ແກງໜໍ່ໄມ້. ໂອ້ ປາບູ. ຊິພາໄປລ້ຽງຄວາຍ. ເອົາ ພານທອງ ຮະ ຢາກໃຫ້ໄປຫ້ອງເດ້. ເອົາ ໄອ້ໜຸ່ມສຽງຫວານສະຖານຟ້າ. ພານທອງເພິ່ນບໍ່ຢາກຮ້ອງໃດ ເພິ່ນຮ້ອງຢູ່ອ່າງ ມານັ່ງຂ້າງໂອ່ງນີ້ ຫ້ວຍ ຍັງເຈົ້າຍັງງົງຢູ່ດອກ. ຈູນີ້ຫັ້ນເພິ່ນປົດແລ້ວແລ້ວ ຈູນີ້ແລ້ວແລ້ວ ເພິ່ນປົດນ້ຳໄປນຳເນາະ. ໂອ້ ໂຕນີ້ບໍ່ທັນປົດ ມອງໃຫຍ່ເດ້. ນີ້ ໂຕນີ້ກໍບໍ່ທັນປົດ ປາກົດ ປາດຸກ ຖືກເລີຍທຸກຄົນເລີຍເນາະ. ໃຫ້ບອກໃຫ້ເກີດມາເຕ້ຍ ເກີດມາສູງໆ ປຶບ. ໂອ້ຍ ເກີດມາເຕ້ຍນີ້ແລ້ວນາຍພານເອີຍ ເຫັນບໍ່? ເຮົາບໍ່ໄດ້ຕາມ ນີ້ ບໍ່ມີປາເລີຍ ບໍ່ມີປາແລ້ວ. ເອົາ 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 ບໍ່ມີປາກໍໄລ່ເລີຍ ບໍ່ໄລ່ ມອງໃຫຍ່. ອ້າຍເກີດໄມ່ທັນ ສະໄໝຄົນໄທດື່ມນົມ ບາດຄົນເສຍເຊົາໄມ້ນິຍົມ ຂອງແຂນ. ບໍ່ມັດຕອນນັ້ນເພິ່ນໄວ້ ບໍ່ມັດກໍໄດ້ ເອົາລົງ ເກີດມາເຕ້ຍ ອ້າຍມາເສຍແທ້ເນາະ ເຈົ້າຄົນເດັ່ນ. ເອົາ ປົດ ປົດ ປົດປາ ປົດ ປົດປາ. ປົດໄວ້ ປົດໄວ້. ໃຈເຢັນໆ ລ້ຽງໄວ້ດູເລ່ນກ່ອນ. ກູ້ກໍໄດ້ດອກ ບ່າວສັນຍາເອີຍ ຖ້າກູ້ຮອບໜ້າ ມາຮອບໜ້າຈະກູ້ເອົາ. ອີຫຍັງ? ມອງ. ແມ່ນແຫຼະ ມີອັນນັ້ນພຸ້ນ ປົກກະຕິບໍ່? ມີສຽງອັນນັ້ນ. ໂຕນີ້ຫັ້ນຖາມວ່າມີພອນສະຫວັນບໍ່? ມີ. ລອງ. ຢ່າປາກ ເຂົາເວົ້າປະຫຼາດຊິໄດ້ຢ່າປາກ. ມັນຫຍັງ ປາດຸກ ປາເດັກ ປຸບ ປຸບ. ເມື່ອໜຶ່ງ ລຸກຊິແດ່ບໍ່ຈັກ. ບໍ່ ບອກເລີຍເດີ ບໍ່ຕອບເດີ ບໍ່ໃຫ້ນອນແລເດີ. ວ່າຕິດລິຂະສິດໃດ ຕິດລິຂະສິດເດ້. ໂອ້ ກໍຢາກຄາບລົບເພິ່ນດຶງເລີຍ. ໂອ້ຍ ລືມ ກູເອົາເຄື່ອງວ່າ ເຄື່ອງຂາຍບໍ່ເພິ່ນເດ້. ປານນີ້ເລີຍ ຈະໄດ້ ມັນໄດ້ລົງເຕະດອກ. ມາຫາຍິງເອົາໝູແຖວຕົວເມືອງອີກ. ໂອ້ຍ ປາປາກ ຫຼືວ່າປາຕະພຽນໃຫຍ່ອີ່ຫຼີທຸກຄົນເອີຍ. ໃຫຍ່ໆແນວນີ້ເຮັດກ້ອຍເນາະ. ເອົາເມືອເຮັດກ້ອຍຢູ່ຖຽງໄປຫຍັງ ນີ້ ສາມໂຕນີ້ ເຮັດກ້ອຍແຊບເດ້ນີ້ ໜຶ່ງ ສອງ ສາມ ໃຫຍ່ດີ ຄືປູບູໂຕໜຶ່ງ ປູບູກໍໃຫຍ່ເຕີບເນາະ. ເອີຍ ປາປາກໃຫຍ່ໆນີ້ ເມືອເຮັດກ້ອຍຢູ່ຖຽງ. ກົດບໍ່ໄດ້ ໂອ້ ມັນຖືກຍຸງຂະໜາດທຸກຄົນເອີຍ. ຕ້ອງຄ່ອຍຂະຫຍັບອອກແນ່. ໜຶ້ງກໍແຊບເດ້ ປາໃຫຍ່ແນວນີ້ ປາປາກ. ປາທອງ ຈັກຊິເອົາໂຕໃດ ບໍ່ຈັກ ຈັກເກາະແຊບ ກ້ອຍກໍແຊບ ໜຶ້ງກໍແຊບ ຖືກສາມໂຕ. ເມືອຮອດຖຽງຊິກ້ອຍເບິ່ງ. ນີ້ກໍຄືປາທີມງານເຮົາຂຶ້ນມາໃຫ້ເຄິ່ງໜຶ່ງນະ ແຕ່ເຄິ່ງໜຶ່ງເພິ່ນກໍຍັງບໍ່ທັນຢາມມາເບິດເນາະ. ນີ້ ພໍ່ໃຫຍ່ຈ້ອຍເປັນຄົນຊອກເກັດອອກ ພານຕ້ອມເພິ່ນເປັນຄົນຂົ້ວນີ້. ປາປາກນີ້ ອັນນັ້ນເດີ ພານຕ້ອມ ເອົາຂີ້ມັນອອກ ເອົາຂີ້ມັນອອກ ແລ້ວກໍບໍ່ຕ້ອງຫັ່ນເດີ. ເມືອຮອດຖຽງຂ້ອຍຊິກ້ອຍກິນມື້ແລງ ສາມໂຕນີ້. ເອົາ ຖືວ່າພໍ່ໃຫຍ່ຈ້ອຍເພິ່ນກະຊອກເກັດແລ້ວແລ້ວເນາະ. ປານີ້ ປາຫຼົງງິ້ວນີ້ ປາຫຼົງງິ້ວນີ້ ໃຜໄຂ້ໃຜຫຍັງນີ້ກິນໄດ້ເດ້. ເຂົາບໍ່ເຂົ້າລຳນີ້ ປາຫຼົງງິ້ວນີ້. ນີ້ປາຫຼົງງິ້ວ ບ້ານເຂົາເອີ້ນປາຫຼົງງິ້ວນີ້. ເຫັນແຕ່ວ່າກິນສອງຄົນກໍປີ້ງສອງໂຕ. ເອົ້າ ແລ້ວຫຼັງຈາກນັ້ນກະອີ່ມ. ບໍ່ພຽງອີ່ມລະ. ກິນປີ້ງປາໄປກ່ອນທຸກຄົນ. ປາກັບປາແຊບເນາະ. ໂອ້ຍ ແນວມັນແຫຼະ. ໄມ້ຂ້ອຍຈະເອົາໄປເຮັດຫຍັງ? ເອົາມາແມ່. ເອີນາ ປີ້ງປາຫຼາບ ແທງຕາ. ທີມງານເຮົາກະເອົາຂຶ້ນມາອີກແລ້ວທຸກຄົນເອີຍ ເຄິ່ງໜຶ່ງເນາະ. ນາຍພານກໍຊິມາເກັບເອົາຂຶ້ນໄປປົດ ແລ້ວກໍຂົ້ວຕໍ່ທຸກຄົນເອີຍເນາະ. ປຶກສາກັນແລ້ວ ທີມງານເຮົາວ່າມື້ນີ້ບໍ່ໄດ້ເມືອ ໄປນອນຢູ່ຖຽງເຮົາຕໍ່ຄືນໜຶ່ງນະ. ມື້ອື່ນເຊົ້າຈັ່ງເມືອແຕ່ເຊົ້າ ເພາະວ່າເວລາເຮົາມັນຫຍັບຈອດໝໍເຂົ້າມາແລ້ວ ມັນກະເມືອກໍບໍ່ທັນ. ເມືອທີ່ຈິງແລ້ວ ຄັນຍ່າງຫັ້ນກະທັນຢູ່ ເພາະວ່າຄັນເຮົາເອົາລົດມານີ້ ເອົາລົດລົງພູຫັ້ນມັນລົງຍາກທຸກຄົນເອີຍ. ນີ້ກໍຄືທີມງານເຮົາເອົາມາອີກໝ້ອງນີ້ກໍຖືກຫຼາຍເຕີບເດ້. ມີແຕ່ປາກົດເນາະ ປາຍນີ້ ພຸ້ນ ນີ້ປາກົດນີ້ ໃນຖົງ ໃນຖົງ ນີ້ ນີ້ກໍປາກົດ ນີ້ຖົງຂ້ອຍນີ້. ໂອ້ ຫົວນີ້ຖືກແຕ່ປາກົດເດີ ປາກົດຫຼາຍນີ້ ເໝາະສົມກັບຕົກເບັດປາກົດໄດ໋ທຸກຄົນເອີຍ. ໝ້ອງໃຫຍ່ເຮົາບໍ່ຖືກບໍ່ຊຸດນີ້? ເຮີ້ຍ ໝໍຍ່າໂຕສັນຍາກັບເຮົາແລ້ວເດ້ວ່າ ນີ້ ນີ້ ໂອ້ຍ ນີ້ ໄປບໍ່ມື້ແລງ. ຂີ້ປາເຮົາມາຊຸດນີ້ກໍຢ່ຳແຍ່ອີ່ຫຼີທຸກຄົນເອີຍເນາະ. ໄດ້ຂີ້ປາໜ້ອຍດຽວນີ້ແຫຼະ ຖ້ວຍດຽວນີ້ ເພາະວ່າເຮົາກໍບໍ່ໄດ້ຄ່ອຍເຮັດ ເຮົາມາມັນກໍເພື່ອຊິມາຮອດແລ້ວມັນກໍເນົ່າກ່ອນທຸກຄົນເອີຍເນາະ. ທ່ານຮຽງເພິ່ນຊິເຮັດສົ້ມຂີ້ປານະ ນີ້ ເຮັດແບບສົ້ມປາເຮົາຫັ້ນແຫຼະ ເມືອແລ້ວກໍແປງກິນເລີຍ ແຊບເດ້ທຸກຄົນ. ໃຜໄດ້ກິນນີ້ຕິດໃຈເດ້ ສົ້ມຂີ້ປານີ້. ມີໄຂ່ພ້ອມຊັ້ນ. ຖ້ວຍຊ່ຳນີ້ຫັ້ນລາຄາແສນໜຶ່ງໄດ້ຂາຍນີ້. ໂຍ ຢາກວ່າເດ້. ນີ້ ເພາະວ່າມັນແພງເດ້ ສົ້ມຂີ້ປາມັນຫາກິນຍາກ. ຕັ້ງແຕ່ບໍ່ທັນໄດ້ຄັ້ນນີ້ກໍຫອມແລ້ວເດ້ທຸກຄົນນີ້. ໂອ້ຍ ຢາກເດ້. ເອົ້າ ບາດນີ້ເຮົາກະມາເຜົາໝູຕໍ່ທຸກຄົນເອີຍເນາະ ຫຼັງຈາກເຮົາຂົ້ວປູຂົ້ວປາແລ້ວແລ້ວ. ໂອ້ ໄກ່ສີເຫຼືອງອະໄລນີ້. ໂອ້ ເອົາເບິ່ງ ຊີມເບິ່ງພັນໝ້ອງ. ເອົາ ສູງຂຶ້ນ ສູງຂຶ້ນ ພື້ນນະ ສູງຂຶ້ນ ສູງຂຶ້ນ ພື້ນ ພື້ນ. ຈັກຕອກໄວ້ກ່ອນບາດນີ້. ໝູໂຕນ້ອຍໆ ເຮົາໃຫ້ທີມງານເຮົາເຮັດດອກ ໝູ 20 ໂລໜຶ່ງ. ມື້ແລງເມືອພັກຢູ່ຖຽງ ໄປຫາເພີ່ມອີກ ຫາວ່າເພິ່ນໃຫ້ເພີ່ມກັນ ພໍໄດ້ເມືອສູ່ລູກສູ່ເມຍກິນ. ໂອ້ ຍັງບໍ່ເຄີຍຈັກຕອກຈັກເທື່ອນີ້. ເອົາ ນີ້ກະພານຕ້ອມເພິ່ນເຮັດຜູ້ດຽວທຸກຄົນເລີຍເນາະ. ໝູມັນກະໂຕບໍ່ຄ່ອຍໃຫຍ່ນະ ເພິ່ນກະໄດ້ເຮັດຜູ້ດຽວເນາະ. ແລ້ວກະສ່ວນນາຍພານກະຊິມາເອົາຊີ້ນໄປເຮັດແນວກິນກ່ອນ ເພາະວ່າເຮົາກະຍັງບໍ່ທັນໄດ້ກິນເຂົ້າເຊົ້າໃດທຸກຄົນເນາະ. ເຄີຍເຮັດກິນກະຊິເຮັດກິນລອງເບິ່ງທຸກຄົນເລີຍເນາະ. ເຮົາກະຊິລາມຊີ້ນໝູນະ. 25 ໂລທຸກຄົນ ແຕ່ວ່າທີມງານເຮົາຜູ້ຫາມຫັ້ນ ເພິ່ນວ່າ 30 ບໍ່ຮຽນບໍ່ໄດ້ຫາມນຳເພິ່ນດອກ. ນີ້ ເວົ້າເລື່ອງລາມນີ້ ເຮົາຕ້ອງເອົາເຄື່ອງປຸງມັນໄວ້ດຸ່ມກ່ອນເດ້. ເຮົາເອົາຊີ້ນໄວ້ເທິງ ເພາະວ່າໃຫ້ນ້ຳມັນພົດຂຶ້ນມາໃສ່. ທຽມ ໃສ່ເຄື່ອງໂລດ ປຸງມັນຂະໜາດໂລດນະ ເອົາແບບແຊບໆໂລດ. ເອົາໄປແບບໃດ? ເອົາຈອກມາແດ່ ພານມອງ. ເອົາແຊບໆໂລດ. ຊິເອົາໄປແບບ ມີຂ່າອີກພ້ອມເດ້ທຸກຄົນ. ໄປຫຍັງກະຈອກ ຢູ່ເຊເດ້ ມີຂ່ານີ້ ຂ່າເກີດ ຂ່າປ່ານີ້ ມັນເກີດແຖວເຊ. ຊິເອົາເມືອແບບນີ້ທຸກຄົນເດ້ ແລະ ເມືອຫາເອົາຢູ່ພຽງແລ້ວ ບາງເທື່ອກະ ນີ້ ເອົາ ໄປປີ້ງ ນີ້ເດ້ນີ້ ອັນໃຫຍ່ ປີ້ງກິນບໍ່? ເຮັດຫຍັງນາຍພານ? ຍັງເລີຍ ປີ້ງຕົວນີ້ ເຈົ້າຫັ້ນແຫຼະ. ໂອ້ ຊິຈຸບໍ່? ປີ້ງເອົາ ກາງຫຍັງປີ້ງກິນນີ້? ເຈົ້າຊິປີ້ງບໍ່? ໂອ້ ກະໂຕບໍ່ໃຫຍ່ດອກທຸກຄົນເອີຍເນາະ. ກະສ່ຳເຕັມບັ້ງນີ້ແຫຼະ ລອງກິນເບິ່ງ ແຕ່ວ່າເຮົາກະບໍ່ເຄີຍເຮັດຈັກເທື່ອ ຈັກລົດຊາດມັນຊິເປັນແນວໃດ. ມັນຊິເປັນແນວໃດ? ລາມບໍ່ພານທອງອັນນີ້? ລາມເບິ່ງ ບໍ່ເຄີຍເຮັດເມນູນີ້ຈັກເທື່ອ. ເອົາ ລອງເບິ່ງ ມັນຊິອອກລົດໃດເນາະ ບໍ່ລອງບໍ່ຮູ້ໃດ ບໍ່ລອງບໍ່ຮູ້. ວ່າແນວໃດມັນຊິແຊບ ມາແຕ່ລະເທື່ອເຮົາຕ້ອງລອງ. ເຄີຍເຮັດຈັກເທື່ອອະໄລແບບນີ້? ບໍ່ເຄີຍເຮັດຈັກເທື່ອ ຄັ້ງແລກ ຄັ້ງແລກໃນຊີວິດ ຄັ້ງແລກໃນຊີວິດ. ເອົາ ລອງເບິ່ງ ໃສ່ສົມໆເດີ. ນີ້ ບໍ່ເຄີຍລາມກໍຊິລອງລາມລອງເບິ່ງນີ້ແຫຼະ. ກິນໄດ້ບໍ່ໃບເບື່ອໄດ໋. ລາມໝູ ລາມໝູປ່າ. ຖ້າກິນປີ້ງບໍ່? ປີ້ງແລ້ວບໍ່ປະລະ? ມັນບອກມາຊ່ອຍພີ່ ຜູ້ເມືອໄປເພິ່ນມາເລີຍ. ໂອ້ຍ ລາມແຊບໆຈັກບາດນີ້ນະ ລອງກິນເບິ່ງມັນຊິເປັນອອກມາແນວໃດ. ເອົາ ທຸກຄົນ ເຮົາກໍຊິເອົາໝົກມັນ ມີແຕ່ຄິດວ່າມັນຊິແຊບແນວນີ້. ຢ່າງແລກກໍເອົາຜັກເຂົ້າກ່ອນທຸກຄົນ. ໂອ້ ຕັບໄປຈົນໄປບາດເກົ່າເບິດແລ້ວ. ໂອ້ ໂອ້ຍ ໂອ້ ຈັບໄຟ. ມີເທິງປີ້ງຕັບ ແລ້ວກະນາຍພານກໍລາມຊີ້ນໝູ ເຫັນແຕ່ເຂົາລາມປາ ເຮົາກໍລາມຊີ້ນໝູ. ລອງກິນເບິ່ງວ່າຊິເປັນແນວໃດ. ໂຕນີ້ຫັ້ນກໍຄືວ່າຜັກກາດເຊນະ ເຮົາຍັດເຂົ້າເລີຍ ຍັດເຂົ້າບໍ່ໃຫ້ອາຍມັນອອກເລີຍນະ. ຖ້າອາຍມັນອອກນີ້ມັນຈະບໍ່ແຊບ ຄວາມຫອມມັນຈະບໍ່ມີເນາະ. ເຮົາອັດຄວາມຫອມມັນໄວ້. ປີ້ງຄັກໆເລີຍ. ໂອ້ ຫອມເຕະຫຼັງກ່ອນເລີຍ. ປີ້ງແລ້ວເອົານ້ຳจิ้ມລາດ ແລ້ວຈັ່ງຊອຍ ເທລົງໃນຖ້ວຍເລີຍ. ຊົງຊິແຊບເນາະ ຂະໜາດບໍ່ທັນໄດ້ລາດນີ້ກໍຍັງຫອມແຫຼະ. ຢູ່ແລ້ວ ລອງເບິ່ງ. ເອົາ ໄປປີ້ງບັດນີ້. ອ້າວ ໜ້າບໍ່ນີ້? ບໍ່ແມ່ນ ໂຕໜຶ່ງຈຸ ໂຕໜຶ່ງ ໂຕໜຶ່ງຈຸ ໂຕບໍ່ຈຸ. ນີ້ ໂອ້ ແຕ່ຢູ່ໃນອັນນັ້ນດຽວກັນ. ນີ້ ເປັນຄົນລະຝ່າຍດອກ. ເອົາ ເປັນຕາແຊບເນາະ ກິນຮອດແມ່ທັບກຸ້ງເນາະ. ຫອມ ເອົາ ຈັບຫັ້ນກຳແໜ້ນໆ ເຮົາຈັບກະບັງ ກອດແໜ້ນ ໆ ຫົວປາກຢູ່ນີ້ນະ. ປີ້ງຕັບເຮົານີ້ໄດ້. ຢືນຮຽງກັນເບິ່ງຫັ້ນ. ເອົ້າ ຊິເຮັດໄດ້ ຢືນຮຽງແລ້ວວ່າໄປໄດ້. ໂອ້ ຄືວ່າຊັ່ງນ້ຳໜັກໃສ່ກັນໄດ້ເຈົ້າສອງຄົນ. ເຈົ້າຈັກໂລລະເຈົ້າຫະ? 53 53 ຂ້ອຍ 57. ຂ້ອຍຕໍ່ເຈົ້າໂລດ. ຕໍ່ບໍ່? ນີ້ທີມງານກໍເອົາມາປີ້ງໃໝ່ອີກນີ້ ພານຕ້ອມເຮັດ ແລ້ວກໍໂຕນີ້ບ່າວຫຼ້າເຮັດເນາະ ເພິ່ນກໍຊິທານ້ຳພິກ ໂຕນີ້ກໍຄືປີ້ງຕັບ ສ່ວນນັ້ນກໍຄືລາມໝູຂອງນາຍພານເຮັດຫັ້ນແຫຼະ. ໂອ້ ຍ່ອຍອອກມາແລ້ວ ສະແດງວ່າໃກ້ຈະສຸກແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ປີ້ງປາພ້ອມອີກ. ເບິ່ງ ລາມຂອງເຮົານີ້ເປັນຈັ່ງໃດເດ້? ຜັກກາດໄດ້ເອົາຈຸກໄວ້ນີ້. ໂອ້ ຊີ້ນຂຶ້ນແລ້ວພຸ້ນ. ເອົ້າ ອີກຈັກໜ່ອຍກໍຄືຊິສຸກແລ້ວແຫຼະ. ເບິ່ງ ເປັນຈັ່ງໃດ ສຸກແລ້ວບໍ່? ໂອ້ ສຸກຮຽບຮ້ອຍ ຫອມທຸຍ ເທິງໆກໍຜັກກາດປົກໜ້າເລີຍ. ເອົ້າ ຖືວ່າອາຫານເຮົາມື້ນີ້ກໍອຸດົມສົມບູນ. ສ່ຳຊິກິນທີມງານເຮົາ ຢ້ານກິນບໍ່ເບິດ. ບໍ່ໄດ້ຍັງ. ໂອ້ ທັງຕັບທັງຫຍັງປົນໃສ່ກັນເລີຍ. ຄົບຊຸດ ຜູ້ໃດມັກແນວໃດ. ເຮົາອີ່ມ ເຮົາອີ່ມແຕ່ຊອຍຈຸພຸ້ນນະ. ເອົ້າ ໃສ່ດົມໃສ່ທ່າໃນຖ້ວຍດຽວກັນ. ອ້າວ ໃສ່ກິນໃສ່ຫຍ້ຳ ຢູ່ໝ່ອງນີ້ລະ. ແລ້ວ ຂ້ອຍຄິດວ່າເຈົ້າຊິບໍ່ສັງເກດ. ຫອມ ໂອ້ ຫອມ. ເອົ້າ ໜ້າກິນຢູ່ບໍ່ພັນຮຽງ? ຄັກ ຈັກຊິເປັນແນວໃດ. ໂອ້ ເຮັດເປັນຕອນຢູ່ເນາະ. ຊີມເບິ່ງ ຫອມ ຫອມແບບຄືຫໍ່ສົມເວີຍ. ເອົາລອງເບິ່ງດູ ແບບວ່າຄືອັນນັ້ນນະ ໝົກໝ່ຳບໍ່? ຈັກຫຼັບຍາມໃດ. ແຊບບໍ່ຫຼືບໍ່ແຊບ? ປາ ປັດ ໝາກສິບ ປາແນ່ບ່ວງ. ແຊບຫຼືບໍ່ແຊບ? ແຊບ. ເອີ ແຊບກໍວ່າແຊບ ເຫັນວ່າ ຄັກອີ່ຫຼີ. ເບິ່ງບ່ວງໃຫ້ຊີມນຳແດ່. ລາບໝູ. ມາ ມາ ທຸກຄົນກິນເຂົ້ານຳກັນນີ້. ໝູ ມື້ນີ້ອາຫານເຮົາກໍຄືໝູເນາະ ໝູພັນຮຽງໄດ້ນີ້ແຫຼະ. ກັບເຂົ້າເຮົາກໍມີຫຼາກຫຼາຍຢ່າງ. ນີ້ກໍຄືຊອຍນີ້ ນີ້ກໍຄືປີ້ງ ປີ້ງແຫ້ງໆນີ້. ໂຕນີ້ຊຳນາເດ້ໂຕນີ້ ໂຕນີ້ລາມ. ຜູ້ໃດມັກກໍກິນໂລດນະ. ລາມໝູນີ້ ໂອ້ ຄັກເດ້ນີ້. ພໍ່ໃຫຍ່ຈ້ອຍລາວກໍມັກເດ້. ພຸ້ນ ພານມອງເຮັດໄດ້ ລາມໝູ. ເອີ ໜ້າຜັກ. ເບິດເທົ່ານັ້ນບໍ່? ມາ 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 ແຊບແຮງຈົນເບິດ. ແຊບເລີຍບັດນີ້. ໃສ່ໝ້ອງໄດ້ເຄິ່ງໜຶ່ງ ຈະຄຸ້ມມາກິນເຂົ້າກ່ອນວ່າ. ໂອ້ ມາສະຫຍາມບໍ່? ຢາກເຂົ້າແຫ້ງບໍ່? ຄັ້ງແລກໃນຊີວິດ ເຮັດລາມໝູນີ້ ພໍກິນທຸກຄົນ. ກິນເຂົ້າກິນນ້ຳແລ້ວ ເຮົາກະຊິໄປມ້ຽນເຮືອກ່ອນທຸກຄົນເອີຍ. ສ່ວນທີມງານເຮົາກະຈະເກັບເຄື່ອງຂຶ້ນທ່ານະເນາະ ກະຄືປູປາເຮົານີ້ແຫຼະ ກະໝູເຮົາກະຊິໄປຊຳແຫຼະຢູ່ຖຽງນານ້ອຍເຮົາພຸ້ນ. ໂອ້ຍ ພໍ່ໃຫຍ່ຈ້ອຍບໍ່ນີ້ ຄຸມນົກນີ້ ຈົນໄໝ້ເບິດ. ສຸກເລີຍ ກາຍສຸກຈົນໄໝ້. ນີ້ແຫຼະ ທີມງານເຮົາກະຊິເກັບເຄື່ອງເກັບຂອງນີ້ ນີ້ແຫຼະ ເນື້ອເຮົາ ຊີ້ນເຮົາ ປາເຮົາ ເກັບລວມກັນໄວ້ຖ້າ ເພື່ອນາຍພານຈະມາແຕ່ເຊື່ອງເຮືອເນາະ ຈັ່ງຊິພາກັນໄດ້ກັບນະ. ທີມງານເຮົາກະຫາກະກຽມແລ້ວເບິດແລ້ວເດ້. ຖົງໃຜຖົງມາ ຖົງໃຜຖົງມັນໄດ໋ບາດນີ້. ອັນໜຶ່ງ ໃສລະ ໃສ່ໝູຊິໃສ່ໃສ່ເດ. ໃສ່ລະຫຍັງພານຕ້ອມ ຫຍັງນີ້? ຂີ້ປາ ຂີ້ປາ ກະບັງໄມ້ໄຜ່. ໂຕນີ້ນີ້ກະປາບໍ່? ນີ້ປາເນາະ ຈອບໜຶ່ງພໍດີ. ນີ້ທີ່ນາຍພານຫາບຂຶ້ນເທິງພຸ້ນ ພຸ້ນ ພານຕ້ອມເພິ່ນຫາບເນື້ອມິ່ນເນາະ. ແລ້ວກະທີມງານເຮົາຂຶ້ນເບິດແລ້ວ ມາເບິ່ງຮ້ານເຮົາກະມີແຕ່ຄວາມວ່າງເປົ່າເລີຍບັດນີ້. ເອົາ ກັບໄປຖຽງນານ້ອຍເຮົາພຸ້ນແຫຼະ ອີກຄືນໜຶ່ງເນາະ. ມື້ອື່ນຈັ່ງຊິໄດ້ລົງບ້ານນະ ເພາະວ່າເພື່ອຮອດຖຽງນານ້ອຍເຮົາກະຄ່ຳແລ້ວ. ຕອນນີ້ກະເວລາບ່າຍໂມງປາຍແລ້ວທຸກຄົນເອີຍ. ໄປ ໄປ ພານຕ້ອມໄປ. ໂອ້ຍ ໂອ້ຍ ມອງກັບນ້ຳມັນດີນທຸກຄົນເອີຍ. ຄືນນີ້ກະຫາບໄປແລ້ວຊຸດໜຶ່ງ ເອົາອີກມື້ນີ້. ເອົາ ໂອ້ ເມື່ອຍ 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 ເມື່ອຍ. ເພື່ອຊີວິດສອງຫຼັງຄູ່ທຸກຄົນເອີຍ. ໂອ້ ກວ່າຊິຮອດລົດ ເມື່ອຍອີ່ຫຼີ. ມອງກະໜັກອີ່ຫຼີວ່າມອງ. ພານຕ້ອມກະຫາບເດ້. ໂອ້ຍ ພາກພູນີ້ຍັງບໍ່ທັນຮອດບ່ອນສູງມັນເດ້ນີ້ທຸກຄົນ. ໂອ້ຍ ໂອ້ ບ່ອນຊີວິດແຮ່ງອັນຕະລາຍ. ໂອ້ຍ ເມືອນກໍພໍເມືອນ ຊິຂຶ້ນໄດ້ບໍ່ແນ່ນີ້. ໂອ້ ກໍຊິຮອດລົດທຸກຄົນເອີຍ. ມີແຕ່ມອງກໍໜັກ. ໂອ້ ເມື່ອຍ ເມື່ອຍ ເມື່ອຍແຮງອີ່ຫຼີທຸກຄົນ. ທີມງານເຮົາກະກຽມເຄື່ອງກຽມຂອງ ເລີ່ມເດີນທາງກັນຕໍ່ບາດນີ້. ຈຸດໝາຍປາຍທາງເຮົາກະຖຽງນານ້ອຍໄດ໋ມື້ນີ້ທຸກຄົນເອີຍເນາະ. ໃສລະທີມງານເຮົາ ຍັງໃຜແດ່? ບ່າວຕ້ອມເດ້ຊັ້ນ ໄປແລ້ວບໍ່? ໂອເຄ ເດີນທາງຕໍ່ຄົນເອີຍ. ໂອ້ ຈະແມ່ນລົມຂະໜາດ ລົມອີ່ຫຼີອີ່ຫຼໍ. ແຕ່ເວັນກໍ 2 ໂມງແລ້ວເດ້ນີ້ ເພື່ອຊິຮອດຖຽງນານ້ອຍເຮົາກໍ ໂອ້ຍ 3 ໂມງປາຍ. ລົມມີຂີ້ຟ້າຄືຝົນນີ້. ມື້ຄືນນີ້ຟ້າເຫຼື້ອມເລີຍ ມື້ຄືນທຸກຄົນເອີຍ. ມື້ນີ້ຍ່າງປະທີມງານທຸກຄົນເອີຍເນາະ. ທີມງານເຮົາກະຂີ່ລົດ ສ່ວນນາຍພານເອງຍ່າງເອົາ. ຂີ່ລົດເຈັບແອວຫຼາຍທຸກຄົນເອີຍ. ມື້ອື່ນຖ້າກັບບ້ານບາງທີກໍຈະຍ່າງຄືເກົ່າຫັ້ນແຫຼະ ວ່າລົດບໍ່ຢາກຂີ່ແລ້ວແຫຼະ. ເພື່ອຊິຮອດນີ້ເຈັບເບິດແອວ ປວດເບິດຫຼັງ. ເອົາ ຕອນນີ້ເຮົາກະກຳລັງເຄິ່ງແລ້ວ ຍັງອີກບໍ່ໄກ ຍັງອີກປະມານ 2-3 ໂລນີ້ກໍຮອດຖຽງນານ້ອຍເຮົາແລ້ວທຸກຄົນເນາະ. ເອົາ ບັດນີ້ເຮົາກໍມາຮອດຖຽງເຮົາແລ້ວທຸກຄົນເອີຍ. ໂອ້ ກໍຊິຮອດ ຍັງທີມງານເຮົາຍັງບໍ່ທັນມາທຸກຄົນ ລົດໄຖເນາະ. ໂອ້ ລົມກໍລົມຂະໜາດ. ມາຮອດແລ້ວກະນາຍພານກະຊິສຸມໄວ້ຖ້າທີມງານເຮົານະ ເພື່ອເອົາປາເອົາຫຍັງມາກະພໍດີ ໄຟເປັນຖ່ານພໍດີເລີຍທຸກຄົນ. ມາຮອດພໍດີ ຜົມມານັ່ງຖ້າແຕ່ເຫິງແລ້ວນີ້ ອຸ່ນໝົດແຫຼະ. ເອົາ ໂຕບໍ່ທັນແຫ້ງ ເຮົາກະເອົາມາເພິ່ງໄວ້ອີກນະ. ຍັງໝູເຮົາອີກ ເຮົາກະຊິຕາກໄວ້ຂ້າງນີ້ ແລ້ວກະໂຕໃດມາໃໝ່ອີກນະ. ໂອ້ຍ ຕາມມາຮອດເປັນແລ້ວເລີຍ ບໍ່ຕ້ອງຫ່ວງ ເພາະວ່າເອື້ອມໄປໜຶ່ງກິນປາໃຫຍ່ໆ. ໂອເຄ ເວົ້າຖືກຕ້ອງ. ພໍ່ແມ່ດີໃຈ ມີແຕ່ປາກໍເຕັມເລີຍທຸກຄົນເອີຍ ຍັງຊີ້ນໝູເຮົາອີກເນາະ. ຊິໄດ້ຕໍ່ຮ້ານອອກມາອີກໄດ໋ນີ້ທຸກຄົນ ຕໍ່ມາບ່ອນເກົ່າມັນນີ້ແຫຼະ ພໍໄດ້ຍ່າງໝູກິນ ຍ່າງໝູເຮົາໃຫ້ມັນແຫ້ງເນາະ. ນີ້ ຕົວນີ້ກໍບໍ່ທັນແຫ້ງປານໃດ ເຮົາກໍໄດ້ຍ່າງເພີ່ມນະຕົວນີ້. ຍົກເບິ່ງເບົາຫຼ້າ ເບິດແລ້ວບໍ່? ເບິດແລ້ວບໍ່? ເບິດແລ້ວ. ບໍ່ປະໄວ້ຂ້ອຍແດ່. ຫຍັງ? ບໍ່ປະໄວ້ຂ້ອຍຫ້ອຍແດ່. ນີ້ເດ້ນີ້ ມາ. ໂອ້ ບໍ່ ເຈົ້າເຮັດວຽກອັນນັ້ນເດ້ ເຈົ້າ ເຈົ້າບໍ່ຕ້ອງເຮັດ. ບໍ່ ດຽວຂ້ອຍເຮັດເອງ. ມັນໃຫຍ່ໂພດເນາະ. ພັກຜ່ອນໂລດເຈົ້າ. ເຈົ້າເຮັດກິນແຊບ ໃຫ້ສິດທິພິເສດເລີຍ. ມາເບິ່ງ. ເອົາ ຂອບໃຈ ຂອບໃຈຊັ້ນ. ປີ້ງນີ້ ໂອ້ຍ ເປັນຕາແຊບອີ່ຫຼີ. ໃຜໄດ້ປີ້ງຕົວນີ້? ຂໍຊີມແດ່ເດີ. ໂອ້ ເຂົ້າຕິບໜຶ່ງພໍບໍ່? ໂອ້ ບໍ່ທັນຊີມໃດນີ້ ບໍ່ທັນໄດ້ຊີມໃຫ້ FC ເບິ່ງໃດນີ້. ຫອມແທ້ວະ ຫອມໝູ ຈັ່ງໃດ ມັນອັນນັ້ນ ເປັນແນວໃດ? ແບບວ່າເຮົາປີ້ງມັນເຫຼືອກິນ ເຮົາມາເຮັດແປງໃໝ່ ເຮັດເປັນອົບ ສັງສັນຂຶ້ນມາໃໝ່. ສັງສັນຂຶ້ນມາໃໝ່ໄດ໋ນີ້ ຈັກຊິແຊບບໍ່ແຊບເນາະ. ຊີມມາເດີ. ເອົາ ໃສ່ແລ້ວໃດ ແລ້ວບໍ່ ແລ້ວບໍ່ນີ້? ໄກ່ ໄກ່ ຄັກໆ ເບິດເທົ່ານັ້ນທຸກຄົນນະ ແຊບ. ເອົາ ຂຶ້ນຮ້ານກ່ອນ ເລື້ອຍໆ ພີ່ນ້ອງເອີຍ. ເອົາຂຶ້ນເບິ່ງບໍ່ລະ ຍ່ອງໃຫ້ແດ່ນີ້ ຍ່ອງໃຫ້ແດ່. ບາດ ນີ້ ເຮົາບໍ່ໄດ້ຫ້ອຍນຳໝູ່ ກໍເອົາຂຶ້ນອີກນີ້ແຫຼະ. ພໍໄດ້ເຮັດນຳໝູ່ ຊ່ອຍໝູ່ຊ່ອຍກອງ ໜ່ວຍທີມງານຮ້າຍເຂົາບໍ່ປັນໃຫ້ໃດ. ຈຸ່ມລົງນີ້ ນີ້ ຕົວຈຸ່ມກໍມີ. ອ້າວ ມີແລ້ວເນາະ. ໂອ້ຍ ເຈົ້າ ໂອ້ຍ ຈຸ່ມລົງແລ້ວອອກໂລດ. ເຮົາວ່າບໍ່ເຄີຍເດ້ ບໍ່ເຕັມແລ້ວບໍ່ພີ່ນະ? ເອົາເດີ ຂໍຜ່ານໜ້ານະ ໄປໂລດນະ. ເຮົາບໍ່ຜິດຫວັງ ລົດເຮົາເສຍຫັ້ນຕິ ໃຜວ່າມັດນີ້ຫວາ? ແນ່ ປາໝໍ້ເຮົາຢູ່ໃສ? ເອົາມາປິດນ້ຳ ປິດນ້ຳ. ປິດນ້ຳຫຍັງອີກລະ? ນີ້ເດ້ ນ້ຳຕົ້ມນີ້ ຊິຫຍໍ້ໃສ່ ພໍດີມັນຊິນົວ. ແປັບໜຶ່ງ. ໂອ້ຍ ໂອ້ຍ ໄດ້ກິນບໍ່ເນາະ ໄດ້ກິນບໍ່ເນາະ? ກະຊ່າງແຫຼະ ເພິ່ນຊິກິນຢູ່ເທິງ. ເອົາ ກະຄືນີ້ແຫຼະ ເຮົາເອົາຂຶ້ນແລ້ວກະໄດ້ຊ່ຳນີ້ແຫຼະທຸກຄົນເອີຍເນາະ ໝູນ້ອຍນະ. ນີ້ ສ່ວນຝັ່ງນີ້ກະຄືເປັນປາເຮົານີ້ ບໍ່ທັນໄດ້ປີ້ງ ກະຄືນີ້ ກະຊີ້ນດອດນີ້ ໄລ່ເດີ ໜຶ່ງ ສອງ ສາມ ສີ່ ຫ້າ ໄລ່ເປັນຮ້ອຍເປັນຮ້ອຍນີ້ ກະຖືວ່າ 50 ຮ້ອຍນະ ລວມກັນແລ້ວເນາະ. ຂາດລາວໆເອົາວ່າຊັ້ນຊະ. ເອົາ ມີແຕ່ຫ້າງຫາກະກຽມ ສຸມໄຟຂຶ້ນ ຄຸມໄຟຂຶ້ນໃຫ້ມັນແຫ້ງໃນຄືນນີ້ ເພາະວ່າມື້ອື່ນເຮົາກໍຊິເມືອແລ້ວ. ບາດນີ້ກ້ອຍແຈ່ວກ່ອນ ບາດນີ້. ເອົາຖົງແປ້ງນົວມາໃຫ້ແດ່ ພໍ່ໃຫຍ່ຈ່ອຍ. ເຈົ້າຕ້ອງໃຫ້ເຂົາເຮັດກ່ອນ ເຈົ້າຈັ່ງຊິເຮັດ. ກຳລັງກ້ອຍແຈ່ວ ກ້ອຍແຊບໆເດີ. ອາຫານຄ່ຳມື້ນີ້ກໍມີທັງອົບ ໄດ້ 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 ທັງໝູ ທັງປີ້ງ ຊິເອົາເຜັດໆ ແຈ່ວນີ້ຕ້ອງເຜັດເດ້. ນີ້ຄືເນື້ອໝູປ່າເຮົາ ທາງລຸ່ມນີ້ຊິເປັນຊີ້ນ ລວມທັງເບິດນີ້ ຂ້າໄດ້ມື້ວານ ກ້ອຍແຈ່ວ 50 ຮ້ອຍ ມີແຕ່ເຜັດແນ່ນອນ ກ້ອຍແຈ່ວ. ໃສ ມາ ມາ ທຸກຄົນກິນເຂົ້າແລງນຳກັນນີ້. ນີ້ກໍຄືອົບເນາະ ອົບໝູທີ່ເຮົາປີ້ງເຫຼືອກິນມາແຕ່ພຸ້ນ ເຮົາກໍມາແຕ່ງເປັນອົບນະ. ນີ້ກໍຄືນີ້ ຫົວຂະໝອງມັນ ຕົວນັ້ນປີ້ງ. ເອົາ ຖືວ່າອາຫານເຮົາກໍອຸດົມສົມບູນ. ໂອ້ຍ ເບິ່ງ ຊີມກ່ອນ ຊີມແຈ່ວນີ້. ເບິດແລ້ວບໍ່? ເບິດແລ້ວ ເບິດແລ້ວ. ຍັງ ຍັງໃຜ ມັນນະ ໃຫ້ອີ່ຫຍັງລະ ຜູ້ດຽວ ເຂົາບໍ່ເອີ້ນກິນເຂົ້າ ແລ້ວ ເຂົາບໍ່ເອີ້ນກິນເຂົ້າ ເອີ້ນເອົາລະນີ້ ຕິດມາ ມາ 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 ໃຜລະຫັ້ນ ເນຍ ໃຊ່ລະ ເຈົ້ານະ ມື້ອື່ນກໍຊິວ່າເມືອ ບອກເມຍ ໂອ້ຍ ກຳລັງເລົ່າ ໂອ້ຍ ເອົາ ມາ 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 ຊິໄດ້ນ້ຳແຂງໃຫ້ລາວລະບັດນີ້. ອົດຄ່ຳຄືນໜຶ່ງບໍ່ໄດ້ ພໍອົດມານີ້ເຈັດແປດຄືນກໍຍັງໄດ້. ທີແລກວ່າຊິເມືອໄດ້ແບບຄົນ ແຕ່ວ່າ ມັນຄົບມື້ແລ້ວ ເມືອຮອດບ້ານມັນຄ່ຳກ່ອນນະ. ອັນນີ້ກໍ ເອົາ ເອົາ ຊິອົດແບບ ເອົາ ກິນຄ່ຳ ເຈົ້າເອົາບໍ່? ນີ້ແຫຼະ ບັດຊິອອກ ບັດຊິອອກ ກຸບ ສຽງ ກິນໄດ້ບໍ່ຫຼາຍ ເມືອບ້ານບໍ່ໄດ້ກິນເດ້ ສາຍພັນທ້ອງບໍ່ອີ່ມເລີຍ ມາ ຂ້າວໃດ ຂ້າວໃດກໍ ນີ້ກໍຖືກເວນເຮົາແຫຼະທຸກຄົນເອີຍ ປ່ຽນເວນກັນ ກຸ້ມ ຍ່າງເນື້ອເຮົາ ແລ້ວກໍປາແຫ້ງນະ ນີ້ ອ້ ບໍ່ທັນປານໃດເດ້ ຫຍັງມັນນີ້ ຫົວໃຈກັບປອດ ພິກກ່ອນ ພິກແລ້ວກໍຄຸມໄຟໃສ່ ຊັ້ນມັນກໍມີກິ່ນເດ້. ໂອ້ ເປັນຢ່າງຍົວະເລີຍວະ ພຸກມັນນີ້ ສຸມໃສ່ຢ່າງດຽວຄືຜູ້ຈ່ອຍ ເອົາຈົນໄໝ້. ບ່າວສັນຍາເປັນຈັ່ງໃດ? ເຈັບທ້ອງບໍ່? ເຈັບທ້ອງ. ປາເຮົາພິກແລ້ວບໍ່? ຮະ? ພິກເຄິ່ງເຕີບແລ້ວບໍ່? ນັ້ນມັນກະສຸກຈັກໜ້ອຍ ຍ່າງຄຸມປູຄຸມປາ. ມາ ໂອ້ຍ ຊີ້ນເຮົາແຫ້ງແລ້ວ ຍັງປາຢູ່. ໂອ້ຍ ແຫ້ງເບິດແລ້ວໄດ໋ນີ້ ພໍດີນະ ແດດໜຶ່ງພໍດີ ແດດດຽວ. ປີ້ງກິນນີ້ກໍແຊບໄດ໋ ຄັນວ່າມັນແຫ້ງສ່ຳນີ້ ຄັນວ່າກອບກວ່ານີ້ກໍບໍ່ແຊບນີ້. ໄປບໍ່ພານມອງ? ທັບເອົາບັກຖອກເດີ. ໂອ້ ໂຕນີ້ບໍ່ໄດ້ຫ້ອຍ ໃຄແຕ່ວ່າມັນຕິດໝູມັນໄວ້. ບໍ່ໄດ້ຫ້ອຍບໍ່? ອັນນີ້ເດ້ນີ້ ມັນຕິດໝູມັນໄວ້. ໂຕນີ້ບໍ່ທັນແຫ້ງເລີຍ ໂຕນີ້ ຍ້າຍເຂົ້າໃນ ຍ້າຍບໍ່ໄດ້ຕິເນາະ. ບໍ່ໄດ້ ມີແຕ່ສູດ ດັງໄຟມາພີ້ ສູດໄຟອອກມາເນາະ. ເຫັນບໍ່ ເຮົາຈະສູດຕົວນີ້ ຕົວນັ້ນມັນແຫ້ງໂພດແລ້ວ ຕົວນັ້ນ. ນີ້ຄືເພິ່ນຄຸມໄຟຄົນແລກນີ້ ທັນໄດ້ນອນເລີຍ ແຕ່ຫົວຄ່ຳ ນອນຄືກັນ ພັນຮຽງນະຄຸມ. ໂອ້ ພັນຮຽງພ້ອມບໍ່? ໂອ້ຍ ທີມງານເຮົາກໍນອນອຸດຸງດຶງ ພັນຮຽງນອນຢູ່ນີ້ ເພິ່ນນອນຄຸມໄຟ. ໄປຈ່ອຍ ໂອ້ ເລີ່ມແຫ້ງເບິດແລ້ວປາເຮົາ. ບ່າວສັນຍາເພິ່ນກໍໄປນອນແລ້ວ ຢ້ານກາກັນເດ້. ເນື້ອໝູເຮົານີ້ກະແບບນີ້ ບາດນີ້ທີມງານເຮົາກະແບ່ງເນື້ອກັນແຫຼະທຸກຄົນເອີຍ. ຜູ້ປາໜ້ານ້ຳກໍແບ່ງແລ້ວເດ້ບາດນີ້. ໂຕນີ້ປາບໍ່ ໂຕນີ້ນີ້? ໂອ້ ປາກັບຊີ້ນຂອງເຈົ້າ ຂອງຂ້ອຍບໍ່ນີ້? ໂອເຄ ອັນນີ້ກະເນື້ອຫອນຕໍ່ ໂອ້ ເນື້ອໝິ່ນເນາະ ເນື້ອໝິ່ນຕໍ່ທຸກຄົນເອີຍ. ນີ້ ນີ້ ເຫັນຂາຍແຊບ ຫຼາຍເຕີບເລີຍເນາະ ເນື້ອໝິ່ນເຮົານີ້. ຜູ້ນັ້ນມັນກໍຍັງລົງ ໂອ້ ສ່ຳນ້ຳໜັກເປັນ 200 ໂລ. ເນື້ອໝິ່ນນີ້ກໍຍັງວ່າຍ່າງແຫ້ງໂພດ. ຢ່າເຮັດນະ ອູຂາດນະ. ບໍ່ຂາດນະ. ໜຶ້ງຫຍັງແຫຼະ? ໜຶ້ງປາ. ໂອ້ ເບິດເທົ່ານັ້ນແຫຼະ ໜຶ້ງປາປາກນີ້. ໂອ້ຍ ນົກ ແມ່ຈ້ອຍເຮັດຂະໜາດນົກ ອຸດສ່າເຮົາແລ່ນເກັບຈົນຕຳໄມ້ຫົວແຕກ. ນີ້ແຫຼະ ເຮົາແບ່ງກັນແລ້ວ ເຮົາກໍຊິກັບບ້ານກັບເມືອງທຸກຄົນເອີຍເນາະ. ໄດ້ແລ້ວບັດນີ້ ໃສ່ກັນເລີຍນົກນາຍພານ. ໄດ້ຫຼາຍເຕີບເລີຍນີ້ ໝິ່ນຈັກໂຕນະ? ໂອ້ຍ ໝິ່ນຫົກໂຕເນາະ. ເປັນຫຍັງເດ້? ອົດເອົາ ອົດເອົາ. ຂ້ອຍຫົວແຕກ ຂ້ອຍຍັງອົດເອົາ. ເອົາ ບັດນີ້ພໍ່ໃຫຍ່ຈ້ອຍເອົາ. ເນື້ອແມງລັງໜາມ. ມື້ນີ້ວັນຈັນເລກອອກພໍດີເດີ ພໍ່ໃຫຍ່ຈ້ອຍເດີ. ເມືອໃຫ້ມັນທັນ. ລາວວ່າ ຫຼັງຈາກເຮົາແບ່ງເຄື່ອງແບ່ງຂອງແລ້ວແລ້ວ ເຮົາກະຊິກິນເຂົ້າຕໍ່ທຸກຄົນເອີຍ. ນີ້ ກິນເຂົ້າກິນນ້ຳແລ້ວ ເຮົາກັບບ້ານບັດນີ້. ຈຸດໝາຍປາຍທາງເຮົາກໍຄືໂພນສູງພຸ້ນແຫຼະ. ມີຫຍັງກິນແດ່ກະ ນີ້ ຄືນແຕ່ຄືນນີ້ພຸ້ນ ໜຶ້ງປາເນາະ ທີ່ສຳຄັນທີ່ສຸດ. ມາ ມາກິນເຂົ້ານຳກັນ. ມາ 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 ມາ. ຖືວ່າທີມງານເຮົາກະຮັ່ງຫາກະກຽມເດີນທາງກັບບ້ານໄດ້ບັດນີ້ທຸກຄົນເອີຍ. ໂອ້ຍ ສ່ວນພານມອງກໍເອົາແຕ່ເຄື່ອງນຸ່ງເຄື່ອງຫົ່ມມອງເນາະ. ນີ້ ສ່ວນລົດຄັນນີ້ກະເອົາແບບອາຫານເຮົາເນາະ ອາຫານປ່າຫັ້ນແຫຼະ ທີ່ປູປານານ້ຳ ຫຼືວ່ານົກໜູປູປີກ ໝິ່ນຫອນ ໝູປ່າ ຢູ່ນີ້ເບິດ. ບັດນີ້ເດີນທາງກັບບ້ານພຸ້ນແຫຼະ ຈຸດໝາຍປາຍທາງເຮົາຄືໂພນສູງພຸ້ນແຫຼະທຸກຄົນເອີຍເນາະ. ບາຍບາຍບັດນີ້.